ຍສຸມໃສ່ວຽກງານການປັບປຸງກໍ່ສ້າງກົມກອງ ເປັນກອງວັດທະນະທຳ, ນັກຮົບວັດທະນະທຳ, ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ ແລະ ຮັກສາໄດ້ເປັນກອງວັດທະນະທຳ, ນັກຮົບວັດທະນະທຳ ຕາມເນື້ອໃນຫ້າມາດຖານຂອງກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບວາງອອກ. ການສ້າງກອງທັບປະຊາຊົນລາວໃຫ້ກາຍເປັນກອງທັບປະຕິວັດ, ມີແບບແຜນທັນສະໄໝ ຕາມມະຕິຂອງຄະນະພັກກະຊວງປ້ອງກັນປະເທດວາງອອກ, ຄະນະພັກຄະນະບັນຊາກອງພັນນ້ອຍ 586 ໄດ້ເອົາໃຈໃສ່ຊີ້ນຳນຳພາໃຫ້ພະນັກງານນັກຮົບ ປັບປຸງແບບແຜນວິທີເຮັດວຽກໃນທຸກດ້ານ. ກອງພັນນ້ອຍ 586 ໃນການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ແມ່ນຂຶ້ນກັບກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ພາຍໃຕ້ການນຳພາໂດຍກົງຈາກຄະນະພັກຄະນະບັນຊາ ກອງພັນທະຫານຮາບຍານເກາະທີ 11 ເຮັດໜ້າທີ່ກຽມພ້ອມສູ້ຮົບ, ເຄື່ອນໄຫວສູ້ຮົບເມື່ອມີຄຳສັ່ງຂອງຂັ້ນເທິງ, ເຄື່ອນໄຫວປ້ອງກັນຄວາມສະຫງົບໃນຂອບເຂດຄວາມຮັບຜິດຊອບທົ່ວປະເທດ, ໂດຍສະເພາະປ້ອງກັນຢູ່ໃນຕົວເມືອງນະຄອນຫຼວງວຽງຈັນ, ມີໜ້າທີ່ສະກັດກັ້ນກຸ່ມຄົນກໍ່ຄວາມບໍ່ຫວັງດີ. ກອງພັນນ້ອຍ 586 ໄດ້ສ້າງບາດກ້າວຂະຫຍາຍຕົວຢ່າງໜັກແໜ້ນ ໃນການປັບປຸງກໍ່ສ້າງກົມກອງຂອງຕົນໃນທຸກໆດ້ານ. ຄະນະພັກຄະນະບັນຊາໄດ້ຖືເອົາສີ່ໜ້າທີ່ໃຫຍ່ 26 ແຜນງານຂອງອົງຄະນະພັກກະຊວງປ້ອງກັນປະເທດວາງອອກ, ສ້າງເປັນກອງວັດທະນະທຳ, ນັກຮົບວັດທະນະທຳ ຕາມເນື້ອໃນຫ້າມາດຖານໃນການສ້າງກອງວັດທະນະທຳ, ນັກຮົບວັດທະນະທຳ ທີ່ກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບໄດ້ວາງອອກ. ສະຫາຍພັນໂທ ເພັງຕາ ພີພັກ ຫົວໜ້າການເມືອງກອງພັນນ້ອຍ 586 ໃຫ້ຮູ້ວ່າ. ກອງພັນນ້ອຍ 586 ເປັນໜ່ວຍງານໜຶ່ງທີ່ພາກພູມໃຈໃຕ້ການຊີ້ນຳນຳພາຂອງຄະນະພັກກອງພັນໃຫຍ່ທະຫານຮາບຍານເກາະທີ 11 ໄດ້ຮັບກຽດອັນສູງສົ່ງໃນການປະຕິບັດພາລະບົດບາດ ມີໜ້າທີ່ຫຼັກປ້ອງກັນປະເທດຊາດ, ປົກປັກຮັກສາຄວາມສະຫງົບສຸກ ແລະ ຄວາມຜາສຸກຂອງພໍ່ແມ່ປະຊາຊົນ, ພ້ອມທັງປະກອບສ່ວນເຂົ້າຢ່າງຕັ້ງໜ້າໃນການພັດທະນາເສດຖະກິດສັງຄົມຕະຫຼອດໄລຍະຜ່ານມາ ດ້ວຍນ້ຳໃຈສູ້ຊົນ ແລະ ຄວາມມຸ່ງໝັ້ນຂອງພວກຂ້າພະເຈົ້າ ໄດ້ນຳເອົາໃຈໃສ່ຢ່າງສຸດກຳລັງໃນການປັບປຸງກໍ່ສ້າງກົມກອງໃຫ້ມີຄວາມເຂັ້ມແຂງໃນຮອບດ້ານ, ເປັນກົມກອງຕ້ອນຮັບແຂກຕາມທິດຊີ້ນຳອັນສະຫຼາດສ່ອງໃສຂອງພັກ ແລະ ຂອງຄະນະພັກຂັ້ນເທິງ. ໄລຍະຜ່ານມາ ພວກເຮົາໄດ້ຈັດຕັ້ງປະຕິບັດໂດຍປິ່ນອ້ອມຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ, ຫ້າມາດຖານຂອງນັກຮົບວັດທະນະທຳ, ກົມກອງວັດທະນະທຳ ແລະ ກົມກອງພວກເຮົາມີຜົນສຳເລັດຫຼາຍດ້ານ. ກອງພັນນ້ອຍເຄື່ອນທີ່ໄວ 586 ເປັນດັ່ງຄອບຄົວໃຫຍ່ທີ່ປະກອບດ້ວຍພະນັກງານນັກຮົບທີ່ມີຄຸນທາດການເມືອງໜັກແໜ້ນ, ມີຄວາມສາມັກຄີເປັນປຶກແຜ່ນຄືດັ່ງເຫຼັກກ້າ ແລະ ມີຄວາມພ້ອມສູງໃນການປະຕິບັດໜ້າທີ່ທຸກເວລາ. ກົມກອງມີລະບົບການຈັດຕັ້ງບັນຊານຳພາທີ່ເຂັ້ມແຂງເດັດດ່ຽວຈາກຄະນະພັກຄະນະບັນຊາ, ພ້ອມທັງມີການຝຶກຝົນຫຼອມຢ່າງເປັນປະຈຳ ເພື່ອສ້າງໃຫ້ນັກຮົບມີການກ້າຫານ, ມີຄວາມສາມາດປະຕິບັດໜ້າທີ່ວຽກງານໄດ້ໃນທຸກດ້ານ. ຜົນສຳເລັດໃນການປັບປຸງກໍ່ສ້າງກົມກອງ, ພວກເຮົາບັນລຸຜົນສຳເລັດອັນພົ້ນເດັ່ນ ແລະ ພາກພູມໃຈຫຼາຍດ້ານ, ເຊິ່ງສະແດງອອກດັ່ງນີ້: ດ້ານການກໍ່ສ້າງພື້ນຖານໂຄງລ່າງ ແລະ ສິ່ງເອື້ອອຳນວຍຄວາມສະດວກ. ພວກເຮົາໄດ້ປັບປຸງ ແລະ ສ້ອມແປງອາຄານສະຖານທີ່ພັກເຊົາຂອງນັກຮົບ, ຫ້ອງການ, ຫໍພັກ, ເຮືອນຄົວລວມ ແລະ ຫ້ອງນ້ຳ ໃຫ້ມີຄວາມສະອາດເປັນລະບຽບຮຽບຮ້ອຍ ແລະ ຖືກສຸຂະອະນາໄມ ເພື່ອສ້າງສະພາບແວດລ້ອມໃຫ້ດີໃຫ້ແກ່ຊີວິດການເປັນຢູ່ຂອງກົມກອງ. ລະບົບນ້ຳປະປາ ແລະ ໄຟຟ້າຄົບຊຸດ ເພື່ອຮັບປະກັນນ້ຳໃຊ້ໃນຊີວິດປະຈຳວັນ ແລະ ການປະຕິບັດໜ້າທີ່ຢ່າງສະດວກສະບາຍ ແລະ ປັບປຸງລະບົບກຳຈັດສິ່ງເສດເຫຼືອໃຫ້ຖືກຫຼັກອະນາໄມເຂັ້ມງວດ. ກໍ່ສ້າງເດີ່ນຝຶກແອບ, ສະໜາມກິລາ, ຫ້ອງສະໝຸດ ເພື່ອສົ່ງເສີມໃນການຮ່ຳຮຽນ, ການອອກກຳລັງກາຍ ແລະ ສຸຂະພາບແຂງແຮງຂອງນັກຮົບ. ດ້ານການຝຶກຝົນຫຼອມ ແລະ ຍົກລະດັບຄວາມສາມາດ, ຈັດຕັ້ງຝຶກແອບວິຊາສະເພາະຢ່າງເປັນລະບົບ ແລະ ຕໍ່ເນື່ອງ, ເຮັດໃຫ້ນັກຮົບມີຄວາມຊຳນິຊຳນານໃນການນຳໃຊ້ອາວຸດຍຸດໂທປະກອນ ແລະ ມີຄວາມພ້ອມໃນການປະຕິບັດໜ້າທີ່ຢ່າງມີປະສິດທິພາບ. ເປີດຊຸດຮ່ຳຮຽນການເມືອງແນວຄິດເປັນປະຈຳ ເພື່ອສ້າງ ແລະ ຄຸນທາດປະຕິວັດ ແລະ ຄວາມຈົງຮັກພັກດີຕໍ່ພັກລັດບໍ່ມີການຂອດແຄນ. ສົ່ງເສີມພະນັກງານນັກຮົບເຂົ້າຮ່ວມໃນການຝຶກອົບຮົມຍົກລະດັບຄວາມຮູ້ຢູ່ຂັ້ນເທິງ ເພື່ອພັດທະນາຄວາມຮູ້ຄວາມສາມາດໃຫ້ກ້າວທັນກັບສະພາບການໃນປັດຈຸບັນ ດ້ານການແກ້ໄຂຊີວິດການເປັນຢູ່ ແລະ ສະຫວັດດີການ ແລະ ເອົາໃຈໃສ່ຮັບປະກັນໃນສະບຽງອາຫານ, ນ້ຳດື່ມ ແລະ ສິ່ງບໍລິໂພກທີ່ຈຳເປັນພຽງພໍ ແລະ ມີຄຸນນະພາບ ເພື່ອຮັບປະກັນນັກຮົບມີພະລະກຳລັງໃນການປະຕິບັດໜ້າທີ່. ສົ່ງເສີມຜະລິດ, ເພີ່ມພູນຜະລິດຜົນ, ປູກຝັງລ້ຽງສັດພາຍໃນກົມກອງ, ປະກອບສ່ວນເຂົ້າໃນການປັບປຸງໃຫ້ມີຄຸນນະພາບຊີວິດໃຫ້ດີຂຶ້ນ. ຈັດຕັ້ງກວດກາສຸຂະພາບເປັນປະຈຳ ແລະ ໃຫ້ການປິ່ນປົວເບື້ອງຕົ້ນແກ່ນັກຮົບເຈັບເປັນ ດ້ວຍຄວາມເອົາໃຈໃສ່ຂອງຄະນະພັກຄະນະບັນຊາ ແລະ ໜ່ວຍງານທີ່ຮັບຜິດຊອບ. ຈັດກິດຈະກຳກິລາ ສິລະປະ ວັນນະຄະດີ ການພັກຜ່ອນຢ່ອນອາລົມຕ່າງໆ ເພື່ອສ້າງບັນຍາກາດໃຫ້ດີ, ຜ່ອນຄາຍຄວາມຕຶງຄຽດ ແລະ ສົ່ງເສີມຄວາມສາມັກຄີພາຍໃນໃຫ້ມັນໜັກແໜ້ນ. ດ້ານການພົວພັນກັບຮາກຖານ ແລະ ມະຫາຊົນ, ກົມກອງໄດ້ເຂົ້າຮ່ວມຢ່າງຫ້າວຫັນ ແລະ ເປັນເຈົ້າການໃນການຊ່ວຍເຫຼືອພໍ່ແມ່ປະຊາຊົນໃນບ້ານຮາກຖານ ເຊັ່ນ ຊ່ວຍເຫຼືອ ແລະ ການອອກແຮງງານ, ການສ້າງສາພັດທະນາບ້ານ, ຊ່ວຍເຫຼືອຜູ້ປະສົບໄພພິບັດດ້ວຍນ້ຳໃຈເສຍສະຫຼະ, ສ້າງສາຍພົວພັນທີ່ດີລະຫວ່າງກົມກອງກັບກອງທັບ, ເຮັດໃຫ້ປະຊາຊົນ ແລະ ມີຄວາມເຊື່ອໝັ້ນ ແລະ ໃຫ້ການສະໜັບສະໜູນວຽກງານປ້ອງກັນຊາດຢ່າງສຸດໃຈ. ອົງການຈັດຕັ້ງມະຫາຊົນພາຍໃນກົມກອງ, ຊາວໜຸ່ມ, ແມ່ຍິງ ໄດ້ເຄື່ອນໄຫວຢ່າງຕັ້ງໜ້າ, ສຶກສາອົບຮົມ ແລະ ເປັນຂົວຕໍ່ສຳຄັນລະຫວ່າງຄະນະພັກຄະນະບັນຊາກັບນັກຮົບຢູ່ໃນກົມກອງ. ທິດທາງໃນຕໍ່ໜ້າ, ກອງພັນນ້ອຍເຄື່ອນທີ່ໄວ 586 ຈະສືບຕໍ່ເອົາໃຈໃສ່ປັບປຸງກໍ່ສ້າງກົມກອງໃຫ້ເຕີບໃຫຍ່ເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງໂດຍສຸມໃສ່. ສືບຕໍ່ຍົກສູງຄຸນທາດການເມືອງ ແລະ ຄວາມສາມາດທາງດ້ານວິຊາສະເພາະຂອງພະນັກງານນັກຮົບໃຫ້ສູງຂຶ້ນຢ່າງຕໍ່ເນື່ອງ ແລະ ກະສືບຕໍ່ປັບປຸງພັດທະນາພື້ນຖານໂຄງລ່າງຂອງກົມກອງໃຫ້ທັນສະໄໝ ແລະ ພຽງພໍກັບຄວາມຕ້ອງການ. ເອົາໃຈໃສ່ແກ້ໄຂຊີວິດການເປັນຢູ່, ສະຫວັດດີການຂອງພະນັກງານນັກຮົບໃຫ້ດີຂຶ້ນເລື້ອຍໆ, ສ້າງຂວັນກຳລັງໃຈໃຫ້ພະນັກງານນັກຮົບ, ເສີມສ້າງຄວາມສາມັກຄີຢູ່ພາຍໃນກົມກອງໃຫ້ໜັກແໜ້ນ ແລະ ສາຍພົວພັນອັນດີງາມກັບປະຊາຊົນໃຫ້ຍືນຍົງ. ການປັບປຸງກໍ່ສ້າງກົມກອງແມ່ນວຽກງານໜຶ່ງ ແລະ ສຳຄັນ ແລະ ກະຕໍ່ເນື່ອງ, ເຊິ່ງຮຽກຮ້ອງໃຫ້ມີຄວາມພະຍາຍາມຮ່ວມກັນ ດ້ວຍຄວາມເອົາໃຈໃສ່, ການຊີ້ນຳນຳພາໃກ້ຊິດຂອງຄະນະພັກຄະນະບັນຊາ, ດ້ວຍຄວາມສາມັກຄີເປັນຈິດໜຶ່ງໃຈດຽວກັນຂອງພະນັກງານນັກຮົບ ແລະ ການສະໜັບສະໜູນອັນອົບອຸ່ນຈາກພໍ່ແມ່ປະຊາຊົນ. ກອງພັນນ້ອຍເຄື່ອນທີ່ໄວ 586 ຈະສືບຕໍ່ປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຜົນສຳເລັດອັນຈົບງາມ ແລະ ຍິ່ງໃຫຍ່ຂຶ້ນໄປ. ຄະນະພັກຄະນະບັນຊາກອງພັນນ້ອຍ 586 ໄດ້ຖືເອົາວຽກງານການສຶກສາອົບຮົມການເມືອງນຳພາແນວຄິດ, ເຊື່ອມຊຶມໃຫ້ພະນັກງານນັກຮົບກຳແໜ້ນແນວທາງນະໂຍບາຍຂອງພັກ, ຂໍ້ກຳນົດກົດລະບຽບຂອງກອງທັບຢ່າງເລິກເຊິ່ງ ດ້ວຍຫຼາຍວິທີການ, ເພື່ອເຮັດໃຫ້ພະນັກງານນັກຮົບທຸກສະຫາຍເຂົ້າໃຈເຖິງເນື້ອໃນຈິດໃຈວຽກງານການປັບປຸງກໍ່ສ້າງກົມກອງ ກໍຄືການສ້າງກອງວັດທະນະທຳ, ນັກຮົບວັດທະນະທຳທີ່ແທ້ຈິງ. ໃນນັ້ນໄດ້ຖືເອົາວຽກງານຄຸ້ມຄອງການຈັດຕັ້ງປະຕິບັດເຈັດລະບອບ 18 ວຽກຂອງກອງທັບ ມາຈັດຕັ້ງປະຕິບັດ ແລະ ມີແບບແຜນວິທີເຮັດວຽກອັນເປັນລະອຽດ, ມີຄວາມເປັນເອກະພາບໃນໝູ່ຄະນະ, ມີຄວາມສາມັກຄີເປັນປຶກແຜ່ນ, ມີການຈັດຕັ້ງເປັນລະບົບຄົບຊຸດ, ຖືກຕ້ອງຕາມຫຼັກການປະກອບຂອງກອງທັບ ໃນການປັບປຸງກຳລັງ ເພື່ອກຽມພ້ອມທຸກສະຖານະການ. ເອົາໃຈໃສ່ປະຕິບັດຄຳສັ່ງຂອງກະຊວງປ້ອງກັນປະເທດ, ເວົ້າລວມ, ເວົ້າສະເພາະກໍຄືຂອງກອງພັນໃຫຍ່ທະຫານຮາບຍານເກາະທີ 11 ວາງອອກຢ່າງເຂັ້ມງວດ, ໂດຍເລັງໃສ່ຮັດແອບປະຈຳເດືອນ, ປະຈຳປີ, ປະຈຳໄຕມາດ, ປະຈຳ 6 ເດືອນຂອງກອງພັນ. ວຽກງານຮັດແອບເຫັນໄດ້ວ່າມີລັກສະນະພົ້ນເດັ່ນ. ທັງນີ້ກໍເພື່ອຍົກສູງສະຕິລະວັງຕົວເປັນເຈົ້າການ ເພື່ອຮັບປະກັນວຽກງານກຽມພ້ອມສູ້ຮົບໃຫ້ໄດ້ໃນທຸກໆພາວະຂອງກອງທັບ. ສະຫາຍພັນໂທ ອິນຄຳ ຄູນປະເສີດ ຫົວໜ້າການທະຫານກອງພັນນ້ອຍ 586 ໃຫ້ສຳພາດວ່າ. ກອງພັນນ້ອຍ 586 ຂອງພວກເຮົາມີຢູ່ສີ່ໜ້າທີ່ໃຫຍ່ ຄື ໜຶ່ງ ມີໜ້າທີ່ປັບປຸງກໍ່ສ້າງກຳລັງທາງດ້ານການເມືອງ, ການທະຫານ, ພະລາທິການເຕັກນິກ, ໄປຄຽງຄູ່ກັນ. ໜ້າທີ່ທີສອງ ມີໜ້າທີ່ຫັນລົງກໍ່ສ້າງຮາກຖານການເມືອງປະຊາຊົນ ແລະ ການເມືອງຄຸ້ມຄອງ ຕິດພັນກັບວຽກງານພັກການເມືອງ. ໜ້າທີ່ທີສາມ ກົມກອງມີໜ້າທີ່ປັບປຸງກໍ່ສ້າງກົມກອງ ກໍ່ສ້າງເຄຫະສະຖານຕ່າງໆເນາະ, ຄ້າຍຄູ ທີ່ຢູ່ອາໄສຂອງກົມກອງ. ໜ້າທີ່ທີສີ່ ແມ່ນໜ້າທີ່ປັບປຸງກໍ່ສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ໄດ້ຊີ້ນຳໃຫ້ກົມກອງຈັດຕັ້ງເຄື່ອນໄຫວຕາມທິດ ແລະ ແບບຟອມເອກະສານທີ່ກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ໄດ້ເຜີຍແຜ່ໃຫ້ກົມກອງພວກເຮົາ. ແລະ ສີ່ໜ້າທີ່ໃຫຍ່ນີ້ ແມ່ນພວກເຮົາໄດ້ຊີ້ນຳບັນດາຫົວໜ່ວຍກົມກອງທີ່ຂຶ້ນກັບ ໂດຍສະເພາະມັນກອງຮ້ອຍ, ໝວດ, ໝູ່ ເປັນຜູ້ຈັດຕັ້ງເຄື່ອນໄຫວປະຕິບັດໃນສີ່ໜ້າທີ່ຂອງກົມກອງ ແລະ ພື້ນຖານແມ່ນໄປຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ. ສ່ວນທິດທາງໜ້າທີ່ໃນການສູ້ຊົນປະຕິບັດແຜນການກໍ່ສ້າງກອງວັດທະນະທຳໃນໄລຍະຕໍ່ໄປນີ້ ແມ່ນພວກເຮົາໄດ້ສືບຕໍ່ສ້າງແຜນການປັບປຸງໄລຍະທີສອງເນາະ, ໂດຍສະເພາະມັນຈະສືບຕໍ່ປັບປຸງບັນດາເສັ້ນທາງເຂົ້າເຮືອນຂອງແຕ່ລະກອງຮ້ອຍເນາະ, ຈະໄດ້ເຮັດທາງເທເບຕົງຈາກທາງລົດ ແລະ ໄປຫາເຮືອນນອນຂອງແຕ່ລະກອງຮ້ອຍຫັ້ນ, ແລ້ວກໍຈະໄດ້ເຮັດກຸດບາດ ແລະ ເຮັດຫຼັກມາລາຍ. ອັນນີ້ມັນແຜນການສືບຕໍ່ປັບປຸງກອງວັດທະນະທຳໃນໄລຍະທີສອງ ທີສາມ ຂອງກອງພັນນ້ອຍ. ການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ, ພື້ນຖານກົມກອງຕ້ອງມີຄວາມເຂັ້ມແຂງ ນັບແຕ່ຂັ້ນຈຸ, ຂັ້ນໝູ່, ຂັ້ນໝວດ ແລະ ຂັ້ນກອງຮ້ອຍ. ຕ້ອງເປັນເຈົ້າການ, ເປັນແບບຢ່າງໃຫ້ພະນັກງານນັກຮົບ ແລະ ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານການເມືອງຂອງກົມກອງ ເພື່ອເຮັດສຳເລັດຕາມການຈັດຕັ້ງ ແລະ ຂັ້ນເທິງມອບໝາຍໃຫ້. ສະຫາຍພັນຕີ ສົມນຶກ ຂະຫຍອງຫຼວງ ຫົວໜ້າການເມືອງກອງຮ້ອຍທີ 1 ກອງພັນນ້ອຍ 586 ແລະ ສະຫາຍພັນຕີ ບຸນມີ ມາໄລທອງ ຫົວໜ້າການເມືອງກອງຮ້ອຍທີ 3 ກອງພັນນ້ອຍ 586 ໃຫ້ຮູ້ວ່າ ໃນໄລຍະຜ່ານມາ ກົມກອງຂອງພວກເຮົາໄດ້ຮັບການຊີ້ນຳນຳພາຈາກຄະນະພັກຄະນະບັນຊາກອງພັນນ້ອຍ 586 ກໍຄືຄະນະພັກຄະນະບັນຊາກອງພັນໃຫຍ່ທະຫານຮາບຍານເກາະທີ 11 ເຊິ່ງຍາມໃດຂັ້ນເທິງກໍໄດ້ຖືເອົາວຽກງານກໍ່ສ້າງປັບປຸງກົມກອງ ແລະ ກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງ, ເຜີຍແຜ່ບັນດາຂໍ້ກຳນົດກົດລະບຽບເປັນຢ່າງດີເປັນປົກກະຕິ. ພ້ອມກັນນັ້ນກໍໄດ້ສ້າງຂະບວນການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ໂດຍເນັ້ນໃສ່ຍົກສູງຄວາມຮັບຜິດຊອບທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ລະບຽບວິໄນ, ຄວາມສາມັກຄີ ແລະ ການດຳລົງຊີວິດປອດໃສຂາວສະອາດ. ໄລຍະຜ່ານມາ ກົມກອງຂອງພວກເຮົາກໍໄດ້ເຂົ້າຮ່ວມການຝຶກແອບຮ່ຳຮຽນ, ໂດຍສະເພາະແມ່ນການຝຶກແອບວິຊາສະເພາະກອງພັນນ້ອຍເຄື່ອນທີ່ໄວ 586 ເປັນປະຈຳຢ່າງເປັນປົກກະຕິ. ຖືເອົາວຽກງານດັ່ງກ່າວໄດ້ສຶກສາອົບຮົມການເມືອງນຳພາແນວຄິດຂອງພະນັກງານນັກຮົບເປັນປະຈຳ, ມີການປະເມີນຜົນ, ຕີລາຄາຜົນງານ ແລະ ຊຸກຍູ້ລະບຸເປົ້າໝາຍສ້າງກອງວັດທະນະທຳ, ນັກຮົບວັດທະນະທຳ. ໃນນັ້ນໄດ້ການເຄື່ອນໄຫວສຶກສາອົບຮົມ, ປຸກລະດົມແນວຄິດຈິດໃຈໃຫ້ແກ່ພະນັກງານນັກຮົບ ເພື່ອເປັນການກະຕຸກຊຸກຍູ້ໃນການສ້າງ, ເສີມສ້າງຂະບວນການດ້ານຕ່າງໆຂອງກົມກອງ ເພື່ອປະກອບສ່ວນໃຫ້ເປັນນັກຮົບວັດທະນະທຳ ແລະ ກົມກອງວັດທະນະທຳໃນຄັ້ງນີ້ ແລະ ກົມກອງຂອງພວກເຮົາກໍໄດ້ມີສ້າງໃນການຕັດຕະລາງໃນການເຄື່ອນໄຫວດຳເນີນຊີວິດການເມືອງປະຈຳເດືອນ, ປະຈຳອາທິດເປັນປະຈຳ ແລະ ກໍໄດ້ສ້າງຂະບວນການຢ່າງຕໍ່ເນື່ອງ ແລະ ຟົດຟື້ນ ເພື່ອໃຫ້ເປັນບັນຍາກາດທີ່ຄຶກຄື້ນມ່ວນຊື່ນຢູ່ຕະຫຼອດເວລາ ເພື່ອຄາຍຄຽດໃນການເຮັດວຽກອິດເມື່ອຍໃນໄລຍະຜ່ານມາ ແລະ ໃນນັ້ນກໍໄດ້ຈັດຕັ້ງປະຕິບັດອົງການເວນຍາມທີ່ຕັ້ງກົມກອງ ແລະ ຈັດຕັ້ງຝຶກແອບໃນການສະແດງວິຊາສະເພາະ ຫຼື ສິລະປະວັນນະຄະດີ ຍົກສູງຄຸນສົມບັດສິນທຳປະຕິວັດໃຫ້ແກ່ນາຍ ແລະ ພົນທະຫານ, ນັກຮົບແຕ່ລະຄົນມີສ່ວນຮ່ວມໃນການສ້າງຕົວເອງ ເພື່ອໃຫ້ເປັນນັກຮົບວັດທະນະທຳ, ກົມກອງວັດທະນະທຳຂອງພວກເຮົາໃນຄັ້ງນີ້. ບັນດາກອງຮ້ອຍທີ່ຂຶ້ນກັບກອງພັນນ້ອຍ 586 ໄດ້ສຸມໃສ່ປະຕິບັດໜ້າທີ່ວິຊາສະເພາະຂອງຕົນ, ໂດຍສະເພາະວຽກງານອົບຮົມຫັດແອບ, ເຂົ້າຮ່ວມການປະຕິບັດໜ້າທີ່ພາກສະໜາມ ແລະ ເຂົ້າຮ່ວມຮັບຟັງວຽກງານສຶກສາອົບຮົມການເມືອງນຳພາແນວຄິດຕະຫຼອດມາ. ສະຫາຍພັນຕີ ສີດາ ດວງຜາໄຊ ຫົວໜ້າການທະຫານກອງຮ້ອຍທີ 3 ກອງພັນນ້ອຍ 586 ໃຫ້ສຳພາດວ່າ. ຄະນະພັກຄະນະບັນຊາກອງພັນນ້ອຍ 586 ໄດ້ຈັດຕັ້ງແຜນການປະຈຳເດືອນ, ປະຈຳໄຕມາດ ໃຫ້ເຄື່ອນໄຫວລົງໃກ້ຊິດຕິດແທດກັບວຽກງານສ້າງກົມກອງວັດທະນະທຳ ໂດຍປະຕິບັດຕາມຫ້າຫຼັກການຂອງການສ້າງກົມກອງວັດທະນະທຳ. ພື້ນຖານແມ່ນຄຽງຄູ່ກັບການປະຕິບັດເຈັດລະບອບ 18 ວຽກໃນມື້ໜຶ່ງ, ເຮັດໃຫ້ພະນັກງານນັກຮົບພາຍໃນກົມກອງຮັບຮູ້ໄດ້ກ່ຽວກັບສິດພາລະບົດບາດຂອງນັກຮົບວັດທະນະທຳ. ມັນສະແດງອອກໃນການປະຕິບັດໂມງເວລາເຂົ້າການເລີກການ, ຖືວ່າພະນັກງານນັກຮົບສ່ວນຫຼາຍແມ່ນໄດ້ພ້ອມພຽງແຮງໜ້າປະຕິບັດກັນເນາະ, ຖືວ່າໃຫ້ຖືກຕາມໂມງເວລາ, ໂດຍສະເພາະແມ່ນໂມງເຂົ້າການເລີກການເນາະ. ຖືວ່ານອກຈາກນັ້ນກໍຍັງໄດ້ປະຕິບັດລະບຽບບຸກຄົນ, ການນຸ່ງຖື, ຖືວ່ານຸ່ງຖືຕາມກອງທັບເບີກຈ່າຍເນາະ, ພື້ນຖານແມ່ນມີຄວາມຈົບງາມເນາະ, ເຮັດໃຫ້ການຈັດຕັ້ງແຕ່ລະຂັ້ນມີຄວາມເຂັ້ມແຂງ, ພະນັກງານນັກຮົບໃນກົມກອງມີຄວາມຫ້າວຫັນ, ເປັນລະບຽບ, ເປັນເຈົ້າການໃນການຈັດຕັ້ງປະຕິບັດ, ເຮັດໃຫ້ພະນັກງານນັກຮົບກົມກອງເພື່ອນ ກໍຄືແຂກທີ່ມາຢ້ຽມຢາມກົມກອງພວກເຮົາ ຖືວ່າມີຄວາມຍ້ອງຍໍຊົມເຊີຍກ່ຽວກັບນັກຮົບວັດທະນະທຳເນາະ. ພື້ນຖານແລະແມ່ນເຮັດໃຫ້ກົມກອງມີຄວາມສະອາດຈົບງາມ, ສະຖານທີ່ອາຄານຖືວ່າມີຄວາມສະອາດຈົບງາມ, ກົມກອງມີຄວາມປອດໃສ, ປອດໄພ, ປອດຄະດີເນາະ, ຖືວ່າມີຄວາມສະຫງົບໂດຍພື້ນຖານ. ນອກຈາກນັ້ນ ພວກເຮົາກໍຍັງໄດ້ເຂົ້າຮ່ວມຂະບວນການຝຶກແອບຮ່ຳຮຽນສິລະປະຍຸດຍຸດທະວິທີເນາະ ທັງພາຍໃນ ແລະ ຕ່າງປະເທດ, ສະແດງໃຫ້ແຂກຂັ້ນເທິງການນຳພັກລັດທີ່ມາຢ້ຽມຢາມກົມກອງພວກເຮົາ ກໍໄດ້ສະແດງຮັບໃຊ້ ແລະ ກໍຝຶກແອບເປັນປະຈຳ. ນອກຈາກນັ້ນກໍຍັງໄດ້ຂຶ້ນຫ້ອງອົບຮົມໃຫ້ພະນັກງານນັກຮົບຮູ້ໄດ້ກ່ຽວກັບຂໍ້ກຳນົດກົດລະບຽບຂອງກອງທັບ, ໂດຍສະເພາະແມ່ນຄຳປະຕິຍານແປດຂໍ້, ວິໄນແປດຂໍ້, 12 ຂໍ້ຕໍ່ປະຊາຊົນ ໃຫ້ພະນັກງານນັກຮົບຮູ້ນຳໄປຈັດຕັ້ງປະຕິບັດ, ນຳໃຊ້ແທດເໝາະໃຫ້ເກີດຜົນປະໂຫຍດ ແລະ ກະກ່ຽວກັບການດຳລົງຊີວິດຢູ່ທາງພາຍໃນກົມກອງ ແລະ ກະເວລາອອກເຮັດໜ້າທີ່ຢູ່ທາງໜ້າສະໜາມເນາະ ເພື່ອເປັນບ່ອນອີງເນາະ. ວຽກງານເພີ່ມພູນຜະລິດຜົນແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນທະຫານດີ, ຍົກສູງນ້ຳໃຈເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕາມຄາດໝາຍທີ່ກົມໃຫຍ່ພະລາທິການວາງອອກ ເປັນວຽກງານໜຶ່ງ, ກອງພັນນ້ອຍ 586 ໄດ້ຊີ້ນຳໃຫ້ແຕ່ລະກອງຮ້ອຍຕໍ່ກັບວຽກງານປູກຝັງ ເຊັ່ນ ປູກພືດຜັກຕາມລະດູການ ແລະ ລ້ຽງສັດອື່ນໆ ເພື່ອສະໜອງເຂົ້າເຮືອນຄົວລວມ ແລະ ຂາຍອອກສູ່ທ້ອງຕະຫຼາດ, ເປັນການສ້າງລາຍຮັບມາສູ່ກົມກອງ. ສະຫາຍຮ້ອຍເອກ ກັນກາ ສຸພົມມະນີຈັນ ຫົວໜ້າພະລາກອງຮ້ອຍທີ 3 ກອງພັນນ້ອຍ 586 ໃຫ້ສຳພາດວ່າ. ວຽກງານປູກ ສຸມໃສ່ວຽກງານພະລາ ເປັນຕົ້ນແມ່ນປູກຝັງລ້ຽງສັດ. ນອກຈາກນັ້ນເຮົາຍັງໄດ້ປຸກລະດົມຈິດໃຈນ້ອງພາຍໃນໝູ່ໝວດກອງຮ້ອຍຂອງຕົນໃຫ້ເພີ່ມລົງເພີ່ມພູນຜະລິດຜົນ, ອີງໃສ່ຄຳຂວັນທີ່ວ່າ ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົວເອງ. ພາຍຫຼັງວຽກງານປູກ, ວຽກງານລ້ຽງແລ້ວ, ນອກຈາກນັ້ນຍັງວຽກງານອະນາໄມ ສະຖານທີ່ຄ້າຍຄູໃຫ້ເປັນລະບຽບຮຽບຮ້ອຍ, ມີຄວາມຈົບງາມ. ວຽກງານພະລານີ້ກວມລວມ, ເວົ້າລວມ, ເວົ້າແລ້ວສະເພາະວ່າເລື່ອງກ່ຽວກັບວຽກງານອຸປະໂພກບໍລິໂພກ, ເຮັດໃຫ້ອ້າຍນ້ອງພາຍໃນກົມກອງໄດ້ກິນເຂົ້າສາມຄາບ. ໄລຍະຜ່ານມາເນາະ, ເຮົາກໍໄດ້ຊີ້ນຳນຳພາບັນດາກົມກອງ, ພະນັກງານນັກຮົບ ໄດ້ສຸມໃສ່ວຽກງານພະລາເປັນຫຼັກ ເພື່ອໃຫ້ສ້າງກົມກອງຂອງພວກເຮົາໃຫ້ເປັນກົມກອງວັດທະນະທຳ, ນັກຮົບວັດທະນະທຳ. ວຽກງານການລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ, ຄະນະພັກຄະນະບັນຊາກອງພັນນ້ອຍ 586 ໄດ້ເອົາໃຈໃສ່ຊີ້ນຳນຳພາຢູ່ໃນກົມກອງ ແລະ ຂອບເຂດກົມກອງຮັບຜິດຊອບ ສົມທົບຮັດແໜ້ນກັບບັນດາກຸ່ມໃນຂອບເຂດຮັບຜິດຊອບ, ເຮັດໃຫ້ສະພາບມີຄວາມສະຫງົບປອດໄພ. ສະຫາຍພັນຕີ ກັນຍາ ພົມມະປັງ ຮອງການເມືອງກອງພັນນ້ອຍທີ 2 ແລະ ທ່ານ ຈັກກະພັນ ໄຊຍະຈັກ ເລຂາພັກບ້ານ, ນາຍບ້ານບ້ານປາກແຮດ ໃຫ້ຮູ້ວ່າ. ເວົ້າເລື່ອງວຽກງານກໍ່ສ້າງຮາກຖານ ການເມືອງຢູ່ໃນກົມກອງ, ພວກເຮົາໄດ້ຈັດຕັ້ງເປັນລະບົບ ແລະ ຖືເອົາການດຳເນີນຊີວິດການເມືອງ ແລະ ເປັນປົກກະຕິ ລົງສູ່ຮາກຖານໝວດໝູ່ ແລະ ບຸກຄົນ ແລະ ເຮັດໃຫ້ພະນັກງານນັກຮົບໃນທົ່ວກົມກອງເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກົມກອງ. ນອກຈາກນັ້ນຍັງໄດ້ຈັດຕັ້ງສາລະເວ ເປັນຈຸເປັນໝູ່ ເຄື່ອນໄຫວຕາມຂອບເຂດກົມກອງຮັບຜິດຊອບໃຫ້ມີຄວາມສະຫງົບ ແລະ ປອດໄພດີ. ນອກຈາກນັ້ນ ກົມກອງຂອງພວກເຮົາກໍຍັງລົງຮາກຖານຕໍ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນຕື່ມອີກ. ໃນການລົງຮາກຖານອຳນາດການປົກຄອງ ແລະ ພໍ່ແມ່ປະຊາຊົນ, ພວກເຮົາໄດ້ຖືເອົາການພົວພັນຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ຄຽງບ່າຄຽງໄຫຼ່ ລະຫວ່າງພໍ່ແມ່ປະຊາຊົນກັບກອງທັບ, ປຽບເໝືອນດັ່ງວ່າກອງທັບຢູ່ໃສ ປະຊາຊົນອຸ່ນໃຈຢູ່ທີ່ນັ້ນ ແລະ ຍັງຖືເອົາເປັນການປ້ອງກັນຊາດ ປ້ອງກັນຄວາມສະຫງົບ ໃຫ້ພໍ່ແມ່ປະຊາຊົນປະກອບສ່ວນກ່ຽວກັບການປ້ອງກັນຊາດ ປ້ອງກັນຄວາມສະຫງົບ. ພວກເຮົາກໍຖືເອົາໃຫ້ພໍ່ແມ່ປະຊາຊົນຮ່ວມໄມ້ຮ່ວມມື ເປັນຫູເປັນຕາກັບເຈົ້າໜ້າທີ່, ປະກອບສ່ວນເປັນເຈົ້າການປົກປັກຮັກສາ ພັດທະນາປະເທດຊາດ ໃຫ້ມີຄວາມສະຫງົບຮຽບຮ້ອຍພາຍໃນໝູ່ບ້ານຢ່າງຕັ້ງໜ້າ. ຕະຫຼອດໄລຍະທີ່ຜ່ານມາຈົນເຖິງປັດຈຸບັນ, ກົມກອງ ແລະ ບ້ານ ກໍໄດ້ມີການຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມມືກັນລົງສົມທົບປະກອບວຽກງານຮາກຖານ, ເວົ້າລວມ ເວົ້າສະເພາະກໍແມ່ນວຽກປ້ອງກັນຄວາມສະຫງົບຮອບດ້ານຂອງບ້ານ ຕາມຈຸດຫຼໍ່ແຫຼມທີ່ເກີດຂຶ້ນ. ຕະຫຼອດໄລຍະຜ່ານມາ ການຮ່ວມມືການປ້ອງກັນເວນຍາມກັບກົມກອງ ແລະ ບ້ານ ກໍໄດ້ຮັບຄວາມເປັນເອກະພາບ, ໄດ້ລົງປ້ອງກັນເວນຍາມວັນສຳຄັນຂອງຊາດ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມປັດຈຸບັນ ຖືວ່າໄດ້ຮັບຜົນດີ, ມີຄວາມສະຫງົບດີ ບົນພື້ນຖານຄວາມເປັນເອກະພາບ. ໃນນັ້ນກໍຫຼີກລ່ຽງບໍ່ໄດ້, ປາສະຈາກບໍ່ໄດ້ ກ່ຽວກັບປາກົດການຫຍໍ້ທໍ້ທີ່ຍັງເກີດຂຶ້ນ. ເຖິງຢ່າງໃດກໍຕາມ, ກອງທັບກັບບ້ານເຮົາກໍໄດ້ມີຄວາມຮ່ວມມືສາມັກຄີ, ສຸມໃສ່ວຽກງານປ້ອງກັນຄວາມສະຫງົບ. ປາກົດການຫຍໍ້ທໍ້ດັ່ງກ່າວນີ້ທີ່ເກີດຂຶ້ນປັດຈຸບັນນີ້ ກໍຖືວ່າໄດ້ຮັບຜົນດີມາຕະຫຼອດເນາະ, ຈົນຮອດປັດຈຸບັນຖືວ່າມີຄວາມສະຫງົບເປັນສ່ວນໃຫຍ່ເນາະ. ພະນັກງານນັກຮົບໃນກອງພັນນ້ອຍ 586 ຫຼາຍສະຫາຍໄດ້ຝຶກຝົນຫຼໍ່ຫຼອມຕົນເອງທາງດ້ານລະບຽບວິໄນ, ຄວາມຮູ້ຄວາມສາມາດ ແລະ ການເປັນພະນັກງານນັກຮົບຜູ້ດີເດັ່ນ ເພື່ອປະກອບສ່ວນສ້າງກົມກອງໃຫ້ກາຍເປັນກົມກອງວັດທະນະທຳ, ນັກຮົບວັດທະນະທຳ. ສະຫາຍພັນຕີ ປຸກກີ້ ວົງເພັດຈັນທາ ຫົວໜ້າການທະຫານກອງຮ້ອຍທີ 3 ກອງພັນນ້ອຍ 586 ແລະ ຮ້ອຍຕີ ຄຳພອນ ສຸພັນສຸກ ຫົວໜ້າໝວດ 4 ກອງຮ້ອຍ 1 ກອງພັນນ້ອຍ 586 ໃຫ້ສຳພາດຕື່ມກ່ຽວກັບການປະກອບສ່ວນເຂົ້າໃນການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳວ່າ. ໂດຍພື້ນຖານແລ້ວປະຕິບັດຕາມຫ້າມາດຖານຂອງກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບວາງອອກ ທີ່ວ່າໃຫ້ໃນທົ່ວທັງແຖວກອງທັບສືບຕໍ່ຜັນຂະຫຍາຍນັ້ນ, ນັກຮົບໃນທົ່ວກົມກອງພວກເຮົາວ່າມີທັດສະນະແນວຄິດ ຫຼັກໝັ້ນຊົນຊັ້ນ, ມີນ້ຳໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນລາວ, ຮັກບ້ານເກີດເມືອງນອນ ແລະ ຫວງແຫນພື້ນແຜ່ນດິນອັນຄົບຖ້ວນຂອງຊາດ, ມີຄຸນທາດການເມືອງໜັກແໜ້ນ, ຈຳແນກໄດ້ມິດ ແລະ ສັດຕູ, ຮັກສາໄດ້ຄວາມລັບຂອງຊາດ, ຂອງກອງທັບ, ມີຄຸນສົມບັດສິນທຳປະຕິບັດ, ຊື່ສັດບໍລິສຸດຕໍ່ພັກ, ຕໍ່ປະເທດຊາດ ແລະ ປະຊາຊົນບັນດາເຜົ່າ, ດຸໝັ່ນຄົ້ນຄວ້າ ຮ່ຳຮຽນທິດສະດີການເມືອງ ແລະ ເອກະສານມູນເຊື້ອຕ່າງໆຂອງພັກ, ຂອງຊາດ, ຂອງກອງທັບ ແລະ ຂໍ້ກຳນົດກົດລະບຽບຂອງກົມກອງ. ເວົ້າລວມ, ເວົ້າສະເພາະແມ່ນມູນເຊື້ອນັກຮົບວັດທະນະທຳ ແລະ ກອງວັດທະນະທຳ. ເຮົາເອງຖືວ່າມີຄວາມພູມໃຈທີ່ໄດ້ປະກອບສ່ວນເຂົ້າໃນວຽກງານຕ່າງໆຂອງກົມກອງ ເປັນຕົ້ນ ການຝຶກແອບຮ່ຳຮຽນ, ການປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ພ້ອມກັນນັ້ນ ຍັງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ມີຄວາມສາມັກຄີກັບໝູ່ເພື່ອນ ເພື່ອສ້າງໃຫ້ກາຍເປັນກົມກອງວັດທະນະທຳ, ນັກຮົບວັດທະນະທຳ. ທ້າຍນີ້ ອວຍໄຊໃຫ້ພອນຄະນະພັກຄະນະບັນຊາ ມີສຸຂະພາບແຂງແຮງ ສືບຕໍ່ຊີ້ນຳນຳພາກົມກອງຂອງພວກເຮົາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ຕ້ອງໄດ້ອາໄສທຸກພາກສ່ວນປະຕິບັດຮ່ວມກັນຈຶ່ງສຳເລັດ. ໃນນັ້ນ, ອົງການຈັດຕັ້ງມະຫາຊົນກອງພັນນ້ອຍ 586 ໄດ້ເອົາໃຈໃສ່ປຸກລະດົມໃຫ້ສະມາຊິກຊາວໜຸ່ມ ແລະ ສະມາຊິກແມ່ຍິງ ສຸມໃສ່ພັດທະນາກຳລັງຕົນເອງ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ເຂົ້າຮ່ວມທຸກໆຂະບວນການທີ່ກ່ຽວພັນກັບຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆ ຂອງຊາດ, ຂອງພັກ, ຂອງກອງທັບ. ສະຫາຍພັນໂທ ຕິ່ງຄຳ ໄຊຍະບົວພາ ຮອງຫົວໜ້າການເມືອງກອງພັນນ້ອຍ 586 ໃຫ້ສຳພາດກ່ຽວກັບການນຳພາຊີ້ນຳອົງການຈັດຕັ້ງມະຫາຊົນວ່າ ວ່າໜ້າທີ່ອົງການຈັດຕັ້ງມະຫາຊົນນີ້ ຖືວ່າບັນຫາຫຼັກກໍແມ່ນໄດ້ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ແກ່ພະນັກງານ ອັນອົງການຈັດຕັ້ງມະຫາຊົນ ກໍຄືຊາວໜຸ່ມ, ແມ່ຍິງ ຖືວ່າໄດ້ດຳເນີນວຽກງານການເມືອງ, ນຳພາແນວຄິດຢ່າງຕໍ່ເນື່ອງ ເປັນລະບົບ ຖືວ່າຖືເອົາການດຳເນີນຊີວິດການເມືອງຂອງອົງການຈັດຕັ້ງມະຫາຊົນນີ້ຢ່າງຕໍ່ເນື່ອງ ຖືວ່າເຮັດໃຫ້ຮັບປະກັນໄດ້ ອົງການຈັດຕັ້ງມະຫາຊົນ, ຊາວໜຸ່ມ ຖືວ່າມີຄວາມພ້ອມໃນການກຽມພ້ອມຈັດຕັ້ງເຄື່ອນໄຫວສູ້ລົບ ທຸກສາມພາວະ. ວຽກງານອົງການຈັດຕັ້ງມະຫາຊົນນີ້ກໍໄດ້ຕິດພັນກັບການສ້າງຂະບວນການຂອງຂັ້ນເທິງວາງອອກ ຢ່າງເຊັ່ນ ກໍບໍ່ວ່າຂະບວນການຂອງກົມກອງເນາະ ກໍຄືຂະບວນການຂອງອົງການຈັດຕັ້ງຊາວໜຸ່ມ, ຂະແໜງຊາວໜຸ່ມ, ອັນນັ້ນກໍຂະແໜງສະຫະພັນແມ່ຍິງ ຈັ່ງເຊັ່ນ ເປັນຂະແໜງການຫຼັກທີ່ໄດ້ຊີ້ນຳວຽກງານໂຕນີ້ ເຮັດໃຫ້ວຽກງານຂອງອົງການຈັດຕັ້ງມະຫາຊົນຂອງກອງພັນນ້ອຍເຄື່ອນທີ່ໄວ 586 ນີ້ ຖືວ່າມີຄວາມວ່າກ້າວໜ້າ ຖືວ່າສືບຕໍ່ເຮັດສຳເລັດໜ້າທີ່ທຸກປະການເນາະ ເມື່ອມີຄວາມຕ້ອງການເນາະ ເປັນຕົ້ນກໍຄືການປະຕິບັດວຽກງານກຽມພ້ອມສູ້ລົບ ຫຼືວ່າຊາວໜຸ່ມຂອງພວກເຮົາແມ່ນເປັນຢູ່ໃນແຖວໜ້າທຸກຂົງເຂດວຽກງານ ເປັນຕົ້ນແມ່ນເຂົ້າຮ່ວມຂະບວນການຮັກຊາດພັດທະນາ ຫຼືວ່າສ້າງຊາວໜຸ່ມນຳໜ້າເນາະ ວ່າຊາວໜຸ່ມສີບຸກ. ອັນນີ້ວຽກງານແມ່ຍິງກໍແມ່ນສ້າງແມ່ຍິງໄດ້ເປັນແມ່ຍິງທີ່ສາມດີ ນີ້ກໍຫຼາຍສະຫາຍ. ອັນນີ້ກໍເປັນວຽກງານໜຶ່ງເນາະ ທີ່ວ່າຕິດພັນກັບການສ້າງກອງວັດທະນະທຳ ແລະ ນັກຮົບວັດທະນະທຳ. ຖືວ່າອົງການຈັດຕັ້ງມະຫາຊົນນີ້ກໍເປັນອົງການທີ່ວ່າ ໜຶ່ງ ທີ່ຄຽງບ່າຄຽງໄຫຼ່ ຫຼືວ່າສົມວ່າເປັນແຂນຂວາຂອງພັກ ກໍຄືເປັນແຂນຂວາຂອງຄະນະພັກຄະນະບັນຊາກອງພັນນ້ອຍ 586. ການສ້າງກົມກອງວັດທະນະທຳ, ນັກຮົບວັດທະນະທຳ ແມ່ນເປັນອີກມາດຖານໜຶ່ງທີ່ຢັ້ງຢືນເຖິງຜົນງານທີ່ພົ້ນເດັ່ນຂອງກົມກອງ. ສັງລວມແລ້ວໃນໄລຍະທີ່ຜ່ານມາ, ກອງພັນນ້ອຍເຄື່ອນທີ່ໄວ 586 ໄດ້ມີຜົນງານໃນການປັບປຸງກໍ່ສ້າງກົມກອງ, ເຮັດໃຫ້ກົມກອງມີຄວາມເຕີບໃຫຍ່ເຂັ້ມແຂງໃນທຸກດ້ານ. ທັງນີ້ກໍຍ້ອນການຊີ້ນຳນຳພາຂອງຄະນະພັກ, ຄະນະບັນຊາກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ຄະນະພັກຄະນະບັນຊາກອງພັນນ້ອຍເຄື່ອນທີ່ໄວ 586 ເຮັດໃຫ້ພະນັກງານນັກຮົບໃນທົ່ວກົມກອງ ສຸມໃສ່ປະຕິບັດໜ້າທີ່ການເມືອງ, ໜ້າທີ່ວິຊາສະເພາະຕາມການມອບໝາຍ, ມີແບບແຜນວິທີເຮັດວຽກທີ່ແທດເໝາະ, ສອດຄ່ອງກັບໜ້າທີ່ວຽກງານ. ພະນັກງານນັກຮົບໄດ້ຮັບການສຶກສາອົບຮົມການເມືອງນຳພາແນວຄິດຢ່າງຕໍ່ເນື່ອງ, ເຮັດໃຫ້ເຂົາເຈົ້າມີຄວາມສາມັກຄີເປັນປຶກແຜ່ນ, ມີຄວາມຕື່ນຕົວ, ຫ້າວຫັນ, ຜ່ານຜ່າທຸກຄວາມຫຍຸ້ງຍາກ, ຍົກສູງຄວາມຮັບຜິດຊອບ, ເພີ່ມທະວີສິດເປັນເຈົ້າໃນການປະຕິບັດໜ້າທີ່. ທຸກພາກສ່ວນໃນທົ່ວກອງພັນນ້ອຍເຄື່ອນທີ່ໄວ 586 ໄດ້ພ້ອມໃຈກັນເປັນຈິດໜຶ່ງໃຈດຽວໃນການປັບປຸງກໍ່ສ້າງກົມກອງ, ຈຶ່ງເຮັດໃຫ້ກອງພັນນ້ອຍເຄື່ອນທີ່ໄວ 586 ໄດ້ຮັບນາມມະຍົດເປັນກົມກອງວັດທະນະທຳ, ນັກຮົບວັດທະນະທຳ, ເຊິ່ງເປັນການຢັ້ງຢືນເຖິງຜົນງານທີ່ພົ້ນເດັ່ນຂອງກົມກອງທີ່ຍາດມາໄດ້ໃນໄລຍະທີ່ຜ່ານມາ. ເຮົາແມ່ນຊາວທະຫານຮັກຊາດ ບໍ່ຍອມອຳນາດ. ໝັ້ນຄົງ.